ປີດງານ ICT Maker Faire ເພື່ອນຳສະເໜີຜົນງານ ແລະ ເຜີຍແຜ່ຜົນສຳເລັດຂອງນັກສຶກສາທີ່ໄດ້ເຂົ້າຮ່ວມໂຄງການ K-Lab ຕະຫຼອດໄລຍະ 5 ປີ ຈາກການຈັດຕັ້ງປະຕິບັດໂຄງການ ມີນັກສຶກສາເຂົ້າຮ່ວມຝຶກອົບຮົມ 4,222 ຄົນ ໂດຍຜ່ານ 61 ໂຄງການ ສະໜອງອຸປະກອນດິຈິຕອນຫຼາຍກວ່າ 1,200 ແບບ. ງານ ICT Maker Faire ໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາ 12 ທັນວາ 2025 ທີ່ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ທ່ານນາງ ຊໍ ເຢວອນ ຮອງຜູ້ຈັດການຝ່າຍປະສານງານລະດັບສາກົນຂອງອົງການສົ່ງເສີມອຸດສາຫະກຳ IT ແຫ່ງສາທາລະນະລັດເກົາຫຼີ ໃຫ້ຮູ້ວ່າ ກິດຈະກຳໃນຄັ້ງນີ້ແມ່ນມີຄວາມໝາຍສຳຄັນ ເພາະເປັນການເປີດໂອກາດໃຫ້ໄວໜຸ່ມ ກໍຄືນັກສຶກສາລາວທີ່ເຄີຍຮຽນຢູ່ K-Lab ເປັນເວລາ 5 ປີຜ່ານມາ ໄດ້ມາເຜີຍແຜ່ຜົນສຳເລັດຂອງ K-Lab ສູ່ໂລກພາຍນອກ ແລະ ອື່ນໆ. Today's event is a meaningful occasion where ຂ້າພະເຈົ້າເຊື່ອໝັ້ນວ່າ ປັດໄຈສຳຄັນທີ່ສຸດໃນການຫັນເປັນປະເທດທີ່ໄດ້ຮັບການຊ່ວຍເຫຼືອມາເປັນປະເທດຜູ້ໃຫ້ທຶນ ແມ່ນການພັດທະນາຊັບພະຍາກອນມະນຸດທີ່ພິເສດ, ການສ້າງຄວາມສາມາດ. ເປົ້າໝາຍຫຼັກຂອງ K-Lab ແມ່ນເພື່ອແບ່ງປັນປະສົບການ ແລະ ຄວາມສາມາດພິເສດຂອງສາທາລະນະລັດເກົາຫຼີ ໃນຖານະສູນ ICT ໂດຍຜ່ານການສຶກສາ ແລະ ການຝຶກຝົນຫຼໍ່ຫຼອມດ້ານ ICT ສົ່ງເສີມເຊິ່ງກັນແລະກັນ. ໂຄງການດັ່ງກ່າວບໍ່ເປັນພຽງແຕ່ສ້າງ ແລະ ໂອນຊັບສິນທີ່ບໍ່ມີຕົວຕົນໄດ້, ແຕ່ເປັນການຮ່ວມມືທີ່ທ້າທາຍ ແລະ ມີຄວາມໝາຍເລິກເຊິ່ງ ເພື່ອແນໃສ່ພັດທະນາບຸກຄະລາກອນ ICT ໃນທ້ອງຖິ່ນ ແລະ ເສີມຂະຫຍາຍຄວາມສາມາດດ້ານດິຈິຕອນ. ສະນັ້ນ, ມັນບໍ່ພຽງແຕ່ຝ່າຍດຽວ, ແຕ່ມັນຍັງໄດ້ຮຽກຮ້ອງໃຫ້ມະຫາວິທະຍາໄລແຫ່ງຊາດ ແລະ ໄນປາ ມີວິໄສທັດອັນດຽວກັນ ແລະ ເຮັດວຽກຮ່ວມກັນ ແນໃສ່ຜົນສຳເລັດທີ່ສຳຄັນທີ່ສຸດ ແມ່ນການເສີມສ້າງຄວາມສາມາດດ້ານດິຈິຕອນ. ໂອກາດນີ້ ຫວັງວ່າມະຫາວິທະຍາໄລແຫ່ງຊາດຈະນຳໃຊ້ K-Lab ເປັນເວທີປະດິດສ້າງ ເພື່ອເປີດໂອກາດໃຫ້ນັກສຶກສາໄວໜຸ່ມທີ່ມີພອນສະຫວັນ ແລະ ປະກອບສ່ວນເຂົ້າໃນການພັດທະນາອຸດສາຫະກຳ ICT ຂອງປະເທດ. ສຳລັບການປະຕິບັດການຮຽນຮູບແບບໂຄງການ ວິທີພິສູດປະສິດທິພາບໃນເກົາຫຼີ ດ້ວຍການສະໜັບສະໜູນຈາກໄນປາ, ນັກສຶກສາບໍ່ໄດ້ຖືກຈຳກັດພຽງແຕ່ການຮຽນຮູ້ພາກທິດສະດີ, ແຕ່ມີປະສົບການຂະບວນການທັງໝົດ ຈາກການຫັນປ່ຽນແນວຄິດໄປສູ່ການສ້າງຕົ້ນແບບທີ່ເປັນປະໂຫຍດເຊັ່ນ ເຮືອບິນໂດຣນ, ຫຸ່ນຍົນ ແລະ ອື່ນໆ ທີ່ວາງສະແດງຄັ້ງນີ້ ແມ່ນຜົນສຳເລັດຈາກການເຊື່ອມໂຍງຂອງລະບົບການສຶກສາທີ່ກ້າວໜ້າຂອງສາທາລະນະລັດເກົາຫຼີ ບວກກັບທ່າແຮງຄວາມສາມາດຂອງນັກສຶກສາລາວທີ່ເຂົ້າຮ່ວມໂຄງການດັ່ງກ່າວ. ທີ່ຜ່ານມາທີ່ໄດ້ຮຽນກັບ K-Lab ກໍຄືໄດ້ຄວາມຮູ້ ແລະ ປະສົບການຫຼາຍ. ໂດຍສະເພາະເຮົາໄດ້ໄປຮຽນທິດສະດີກ່ອນ, ໄດ້ຮຽນທິດສະດີໜ້ອຍໜຶ່ງ, ແລ້ວທີ່ສຳຄັນແມ່ນພວກເຮົາໄດ້ລົງມືເຮັດຕົວຈິງຫຼາຍ, ກໍເຮັດໃຫ້ເຮົາໄດ້ມີຄວາມຮູ້, ໄດ້ມີພັດທະນາການ. ຍົກຕົວຢ່າງ ພວກເຮົາໄດ້ຮຽນກ່ຽວກັບການເຮັດເວັບໄຊ ແລ້ວກໍເຮັດແອັບ, ພວກເຮົາກໍໄດ້ຮຽນໜ້ອຍໜຶ່ງ, ແລ້ວສ່ວນຫຼາຍຈະເປັນການລົງມືເຮັດຕົວຈິງ, ຈະມີອາຈານເພິ່ນຄອຍເບິ່ງນຳຢູ່ຕະຫຼອດ ຈົນເຮັດໃຫ້ເຮົາເຮັດແອັບຂຶ້ນມາໄດ້. ເຊິ່ງວ່າມັນຈະມີຢູ່ສອງໂຕຫຼັກໆ, ເຊິ່ງວ່າໂຕທີໜຶ່ງຈະເປັນໂຕທີ່ວ່າເຮັດໂປຣໂຕໄທອອກມາ, ເຊິ່ງວ່າຈະເປັນໂຕໂປຣໂຕໄທສຳລັບການຊ່ວຍເຫຼືອ, ວ່າຈະເປັນການກວດຈັບໄຟໄໝ້ປ່າບໍ ຫຼືວ່າຈະເປັນກວດຈັບຄົນຕັດໄມ້. ເຊິ່ງວ່ານີ້ຈະເປັນໂຕພາກສ່ວນຂອງໂປຣໂຕໄທ, ແລ້ວກະນ້ອງຍັງໄດ້ພັດທະນາໂຕທີ່ເປັນພາກສ່ວນຊອບແວນຳ, ກໍຄືຈະເປັນໂຕລະບົບເວັບໄຊໃນການເຮັດປະມູນສິນຄ້າ. ເຊິ່ງວ່າສອງໂຕນີ້ ຖ້ານ້ອງບໍ່ໄດ້ມາຮຽນເຂົ້າຄອດຂອງ K-Lab ກະໜ້າຈະເປັນໄປບໍ່ໄດ້ທີ່ຈະເກີດຂຶ້ນໂຕນີ້. ເຊິ່ງວ່າອະນາຄົດ ຖ້າວ່ານ້ອງຄິດວ່ານ້ອງຈະເອົາລະບົບໂຕທີ່ເປັນປະມູນສິນຄ້ານີ້ໄປພັດທະນາຂຶ້ນອີກ ໃຫ້ມັນສາມາດໃຊ້ໄດ້ຈິງ ແລ້ວກະລອນຊ໌ອອກມາເປັນໂຕທີ່ຄົນລາວເຮົາສາມາດນຳໃຊ້ໄດ້. ໃນໄລຍະ 5 ປີຜ່ານມາ, ຈາກການຈັດຕັ້ງປະຕິບັດໂຄງການທີ່ນັກສຶກສາເຂົ້າຮ່ວມຝຶກອົບຮົມ 4,222 ຄົນ, ໂດຍຜ່ານ 61 ໂຄງການ, ສະໜອງອຸປະກອນດິຈິຕອນຫຼາຍກວ່າ 1,200 ແບບ ແລະ ອຸປະກອນການສຶກສາ, ເຊິ່ງຜົນສຳເລັດອັນຍິ່ງໃຫຍ່ທີ່ສຸດແມ່ນທ່າແຮງ ແລະ ຄວາມໝັ້ນໃຈຂອງນັກສຶກສາລາວ ຈະເປັນພື້ນຖານອັນສຳຄັນໃນການເລີ່ມຕົ້ນເຮັດທຸລະກິດເປັນເສັ້ນທາງອາຊີບທີ່ບັນລຸໄດ້.